ເຄີຍຈັບບໍ່? ໃສ່ທາງໃດ? ເຂົາເຈົ້າກໍຊຸກເຂົ້າໄປ ຊິນີ້. ແປງສີ ຫຼື ຢາສີຫຼືບໍ່ນີ້? ທີ່ຈະໄດ້ໃສ່ຈັ່ງໃດ? ນີ້ເສື້ອ. ນ້ອງເຄີຍໄດ້ຍິນເລື່ອງກ່ຽວກັບການວາງແຜນຄອບຄົວ ຫຼື ການຄຸມກຳເນີດບໍ່? ໂດຍ ເຄີຍໄດ້ຍິນ. ບໍ່ແດ່ ບໍ່ເຄີຍໄດ້ຍິນຄືກັນ. ເຄີຍຮຽນຢູ່ໂຮງຮຽນ. ບໍ່ເຄີຍ. ເຮົາຕ້ອງວາງແຜນຄອບຄົວ ຄືແບບມັນຈຶ່ງຮັບທັນຕໍ່ການມີລູກ ຫຼືວ່າການມີຄອບຄົວ. ຮູ້ກ່ຽວກັບຄຳວ່າການມີເພດສຳພັນແບບປອດໄພບໍ່? ເຮັດຈັ່ງໃດ? ກໍໜ້າຈະແມ່ນການໃສ່ຖົງຢາງກັນ. ໃສ່ຖົງບໍ? ໃສ່ຫ່ວງ ເຂັມສັກຢາ ອີ່ຫຍັງປະມານ ເຮົາຮູ້ໜ້ອຍດຽວ. ການຄຸມກຳເນີດ ເປັນວິທີທີ່ໃຫ້ທ່ານບໍ່ມີການຖືພາ, ມີຫຼາຍວິທີໃຫ້ທ່ານເລືອກໃຊ້ ແລະ ຍັງຮັກສາຄວາມສຸກໃນການຮ່ວມເພດຂອງທ່ານ. ເປັນເລື່ອງງ່າຍທີ່ທ່ານຈະຮຽນຮູ້ກ່ຽວກັບວິທີການຄຸມກຳເນີດ, ແຕ່ສິ່ງສຳຄັນກ່ອນອື່ນໝົດ, ທ່ານຈະຕ້ອງໄດ້ເປີດໃຈໂອ້ລົມກ່ຽວກັບວິທີການຄຸມກຳເນີດນີ້. ຫຼາຍຄົນຖືກປູກຝັງວ່າເລື່ອງເພດເປັນເລື່ອງທີ່ໜ້າອາຍ, ດັ່ງນັ້ນຈຶ່ງບໍ່ກ້າເວົ້າ ຫຼື ບໍ່ກ້າສຶກສາກ່ຽວກັບການຄຸມກຳເນີດ, ຈົນເຮັດໃຫ້ເກີດບັນຫາຕາມມາ ແລະ ຕ້ອງໄດ້ຮັບຜິດຊອບໂດຍທີ່ທ່ານເອງກໍຍັງບໍ່ພ້ອມ. ສະນັ້ນ, ທ່ານສາມາດຮຽນຮູ້ກ່ຽວກັບການຄຸມກຳເນີດ, ເວົ້າກ່ຽວກັບເລື່ອງເພດທີ່ປອດໄພຫຼາຍເທົ່າໃດຍິ່ງເປັນການດີ, ເພື່ອເປັນການປ້ອງກັນຊີວິດຂອງຕົວທ່ານເອງ ແລະ ຄົນທີ່ທ່ານຮັກໄດ້ຫຼາຍຍິ່ງຂຶ້ນ. ດັ່ງນັ້ນ, ທຸກຄົນຄວນຈະເປີດໃຈ ແລະ ຮຽນຮູ້ເພື່ອອະນາຄົດທີ່ດີຂອງຕົວທ່ານເອງ ແລະ ຄົນທີ່ທ່ານຮັກ. ທ່ານຍັງສາມາດສຶກສາຂໍ້ມູນເພີ່ມເຕີມໄດ້ທີ່ລິ້ງດັ່ງນີ້.